ກໍເຫຼືອໝົກໂທກໃຈຫັ້ນແຫຼ້ວ. ບັກກະໂຕຍມັນໄດ້ດີກວ່າຂ້ອຍດຽວນີ້ນີ້ ເຈົ້າຮູ້ບໍ່? ບໍ່ ບໍ່ ຂ້ອຍບໍ່ໄດ້ສະອອນເພິ່ນດອກ. ສາມເພິ່ນຊິຮັ່ງຊິມີສ່ຳຫັ້ນຫັ້ນ ເພິ່ນກໍດຸໝັ່ນເກືອບຕາຍພຸ້ນແຫຼະ. ລອງເພິ່ນຂີ້ຄ້ານ ບໍ່ເຮັດບໍ່ສ້າງຄືເຮົາເບິ່ງ ເພິ່ນຊິມີອີ່ສັງ. ໂອ້ຍເນາະ ຈັ່ງແມ່ນຂ້ອຍເຫຼືອໝົກໂທກໃຈເດ້. ເຫຼືອໝົກໂທກໃຈອີ່ສັງເຮີ້ຍ? ກໍເຫຼືອໝົກໂທກໃຈຫັ້ນແຫຼ້ວ. ບັກກະໂຕຍມັນໄດ້ດີກວ່າຂ້ອຍດຽວນີ້ນີ້ ເຈົ້າຮູ້ບໍ່? ບໍ່ວ່າມັນຊິໄດ້ດີກວ່າເຮົາ ເຈົ້າເວົ້າມາດີໆເບິ່ງ. ຂ້ອຍອອກໄປນອກມື້ກີ້ນີ້ໄປພໍ້ມັນ ຂ້ອຍເຫັນເສັ້ນສາຍແຂນມັນບັກໃຫຍ່ ສາຍຄໍກໍບັກໃຫຍ່ 5-6 ບາດພຸ້ນໃນຄໍມັນຫັ້ນໃດເຮີ້ຍ. ມີເທົ່ານັ້ນຫັ້ນບໍ່ເຮີ້ຍ? ມັນບໍ່ເທົ່ານັ້ນຕິ ເຮືອນມັນກໍເຮັດແລ້ວໃໝ່ໆ ຫຼັງບັກໃຫຍ່ສ່ຳຄະລືຫາດ ສ່ຳລາຊະວັງ ແລະມັນໄປເໝົາເຄື່ອງຢູ່ຮ້ານຮຸ່ງຈະເລີນຫັ້ນເຕັມທີບເລີຍ ບໍ່ຈັກໂຕະຕຽງ ເສື່ອນອກເສື່ອນອນ ຄົບຊຸດນະ ໂຊຟອກໂຊຟາ ມັນໄປຊື້ຢູ່ຮ້ານຮຸ່ງຈະເລີນຫັ້ນ ຜູ້ນີ້ເຕັມລົດນະ. ໂຫ ໄປເໝົາເຄື່ອງຢູ່ຮ້ານຮຸ່ງຈະເລີນ ເປັນລົດພຸ້ນບໍ? ເປັນລົດຊື່ໆ ໄຄຕິ ສອງສິບລໍ້ຄັນບັກໃຫຍ່ມັນໄປເໝົາຫັ້ນ ຈັກມັນເອົາເງິນເອົາຄຳມາແຕ່ໃສ ຂ້ອຍລະເຫຼືອໝົກໂທກໃຈຢູ່ນີ້ ຂ້ອຍຄືບໍ່ມີສ່ຳມັນຫວາ? ໂອ້ຍ ເຈົ້າຊິສະອອນອີ່ສັງສ່ຳນັ້ນໜຶ່ງ ຂ້ອຍນີ້ບໍ່ໄດ້ສະອອນຈັກດີ້. ຫ້ວຍ ມັນລວຍປານນັ້ນ ເຈົ້າບໍ່ສະອອນບໍ່ເຮີ້ຍ? ເຮົານີ້ທຽບມັນບໍ່ຕິດເລີຍໃດ໋ ຄວາມລວຍ ຄວາມຮັ່ງ ຄວາມມີຫັ້ນ. ບໍ່ ບໍ່ ຂ້ອຍບໍ່ໄດ້ສະອອນເພິ່ນດອກ. ສາມເພິ່ນຊິຮັ່ງຊິມີສ່ຳຫັ້ນຫັ້ນ ເພິ່ນກໍດຸໝັ່ນເກືອບຕາຍພຸ້ນແຫຼະ. ແມ່ນເດ້ເນາະ. ກໍແມ່ນ ສາມຫົວແຕະເພິ່ນຊິຮັ່ງຊິມີຫັ້ນ ເພິ່ນກໍດຸໝັ່ນຂະໜາດເກືອບຕາຍຫັ້ນແຫຼະ. ລອງເພິ່ນຂີ້ຄ້ານ ບໍ່ເຮັດບໍ່ສ້າງຄືເຮົາເບິ່ງ ເພິ່ນຊິມີອີ່ສັງຫັ້ນ. ແມ່ນເດ້ເນາະ. ສາມມັນຊິຮັ່ງມັນຊິມີສ່ຳນັ້ນຫັ້ນ ມັນກໍດຸໝັ່ນເກືອບລອດລົ້ມລອດຕາຍພຸ້ນແລ້ວ. ລອງມັນມາຂີ້ຄ້ານມັກງ່າຍຄືເຮົາເບິ່ງຫັ້ນ ຊິມີບໍ່ເນາະເຮີ້ຍເນາະ? ແມ່ນເຮີ້ຍ ຢ່າສູ່ສະອອນທ່ອນ ລວຍກໍຍ້ອນຄວາມດຸຄວາມໝັ່ນຂອງເພິ່ນຊື່ໆດອກ. ແມ່ນເດ້ເນາະ ເພິ່ນລວຍຍ້ອນເພິ່ນດຸເພິ່ນໝັ່ນຊື່ໆດອກ. ລອງເພິ່ນຂີ້ຄ້ານມັກງ່າຍ ບໍ່ເຮັດບໍ່ສ້າງຄືເຮົາເບິ່ງ ເຖິງເຮົາຊິທຸກ ເຖິງເຮົາຊິບໍ່ຮັ່ງບໍ່ມີ ແຕ່ເຮົາກໍເປັນຄົນຂີ້ຄ້ານເນາະ ເຮົາບໍ່ເຮັດບໍ່ສ້າງອີ່ສັງ. ລອງເຮົາເຮັດເຮົາສ້າງ ເຮົາດຸເຮົາໝັ່ນຄືເພິ່ນເບິ່ງຫັ້ນ ເຮົາຊິບໍ່ລວຍຄືເພິ່ນບໍ່? ອັນນີ້ເຮົາທຸກຍ້ອນເຮົາຂີ້ຄ້ານເນາະເຮີ້ຍເນາະ ເຮົາພູມໃຈ ເຮົາຂີ້ຄ້ານ. ແມ່ນ.